ສະບາຍດີທຸກຄົນເນາະ, ມື້ນີ້ຊິມາເບິ່ງວິທີກົດຂ້າມເນາະ, ກົດຂ້າມມາຕິດມິວ ຫຼືວ່າຕິດລະຫັດໜ້າຈໍເນາະ. ເວລາມັນຖືກລ້າງເຄື່ອງມາແລ້ວເປັນແບບນີ້ເນາະ, ຂອງ Oppo A12 ເນາະ ຕົວນີ້ເນາະ, ນີ້ເນາະ A12 A5s ເນາະ, ມັນຈະສາມາດກົດຂ້າມໄດ້ເນາະ ຫຼືວ່າ Oppo A15 ກໍໄດ້ເນາະ, ຕົວນີ້ A12 ກໍໄດ້ເນາະ. ເອົາມາເບິ່ງກັນເລີຍເນາະ, ໃສ່ດອກຈັນເນາະ ສີ່ຫຼ່ຽມ ດຽວກົດຜິດເລີຍ ສີ່ຫຼ່ຽມເນາະ 813 ເນາະ, ລອງເບິ່ງ 813 ກ່ອນເນາະ, ນີ້ເນາະ 813 ມາລີເນາະ, 813 ກັບ 812 812 ນີ້ໜ້າຈະເບິ່ງໂມເດວເນາະ. ອັນນີ້ຄືຂ້າມລຽບຮ້ອຍເນາະ, ຖ້າວ່າມີລະຫັດໜ້າຈໍ ຫຼືວ່າຕິດມິວເນາະ ຜ່ານແນ່ນອນເນາະ. ໃຜທີ່ມີເຄື່ອງລອງເຮັດເບິ່ງເດີເນາະ, ຜູ້ໃດທີ່ຕິດບັນຫາເນາະ ລອງເບິ່ງເນາະ, ຢ່າຟ້າວເຊື່ອ ໃຫ້ລອງເບິ່ງກ່ອນ.